ທາງການຂອງສິງກະໂປທຳການຍຶດໜໍ່ແຮ່ຜິດກົດໝາຍລວມມູນຄ່າ 800,000 ໂດລາສະຫະລັດ, ຖືວ່າເປັນສະຖິຕິໃໝ່ ແລະ ຈຸດໝາຍປາຍທາງຂອງການຂົນສົ່ງໃນຄັ້ງນີ້ ຄືມາທີ່ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເພື່ອນບ້ານຂອງເຮົາ, ກໍຄືທາງການສິງກະໂປທຳການຍຶດໜໍ່ແຮ່ແບບຜິດກົດໝາຍ ກໍຄືມີມູນຄ່າລວມ 800,000 ໂດລາສະຫະລັດ, ເຊິ່ງວ່າເປັນສະຖິຕິໃໝ່ທີ່ມີການຍຶດຫຼາຍທີ່ສຸດ, ເຊິ່ງວ່າຈຸດໝາຍປາຍທາງໃນການລັກລອບຂົນສົ່ງໃນຄັ້ງນີ້ ກໍຄືຈະມາທີ່ ສປປ ລາວ ຂອງພວກເຮົາ. ເຊິ່ງວ່າເຮົາເຊັກຂ່າວນີ້ມາຈາກຕົ້ນທາງ ກໍຄືແຟນເພຈຈາກສິງກະໂປ ກໍຄືເປັນແຟນເພຈທາງການ, ຂ່າວນີ້ເປັນຂ່າວຈິງເນາະ. ເຊິ່ງວ່າເນື້ອໃນຂອງຂ່າວທີ່ເຮົາຈະມາອ່ານໃຫ້ທ່ານຜູ້ຊົມໄດ້ຟັງນຳກັນ ໄດ້ມາຈາກສອງເພຈ ກໍຄືເພຈ Wildlife Crime Information Network ແລະກະ The Laotian Times. ທາງການສິງກະໂປໄດ້ຖະແຫຼງຂ່າວໃນວັນອັງຄານທີ 18 ພະຈິກ ປີ 2025 ວ່າໄດ້ຍຶດໜໍ່ແຮດ ແລະກະຊິ້ນສ່ວນຂອງສັດປ່າອື່ນໆ ທີ່ຜິດກົດໝາຍລວມມູນຄ່າຫຼາຍກວ່າ 800,000 ໂດລາສະຫະລັດ ທີ່ເຊື່ອງໄວ້ໃນສິນຄ້າທີ່ກຽມທີ່ຈະສົ່ງທາງອາກາດ ຫຼືວ່າສາຍການບິນ ທີ່ມີຈຸດໝາຍປາຍທາງມາທີ່ປະເທດລາວ. ການຍຶດຄັ້ງນີ້ຖືວ່າເປັນການຍຶດຄັ້ງໃຫຍ່ທີ່ສຸດໃນປະເພດຂອງກາງທີ່ເປັນໜໍ່ແຮດ ແລະກະຊິ້ນສ່ວນສັດປ່າປະເພດດຽວກັນ ທີ່ເຄີຍຖືກຄົ້ນພົບໃນປະເທດສິງກະໂປກ່ອນໜ້ານີ້. ອີງຕາມການຖະແຫຼງຂ່າວຮ່ວມຂອງຄະນະກຳມະການອຸທະຍານແຫ່ງຊາດສິງກະໂປ ແລະ ບໍລິສັດຂົນສົ່ງທາງອາກາດ ຫຼືວ່າສາຍການບິນ, ສິນຄ້າຜິດກົດໝາຍດັ່ງກ່າວໄດ້ຖືກຊຸກເຊື່ອງອຳພາງຢູ່ໃນຊຸດອຸປະກອນເຟີນີເຈີ ຫຼືວ່າ furniture fitting ແລະກະຖືກພົບເຫັນເມື່ອ 10 ວັນກ່ອນ. ຫຼັງຈາກທີ່ພະນັກງານຂົນສົ່ງສິນຄ້າຮູ້ສຶກເຖິງກິ່ນເໝັນຢ່າງຮຸນແຮງອອກມາຈາກພັດສະດຸຫໍ່ໜຶ່ງ. ຫຼັງຈາກນັ້ນ ພະນັກງານທີ່ຈັດຕຽມສິນຄ້າທີ່ຈະຂົນສົ່ງມາທີ່ ສປປ ລາວ ກໍໄດ້ແຈ້ງໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງເຂົ້າມາກວດສອບພັດສະດຸດັ່ງກ່າວຢ່າງລະອຽດ. ຜ່ານການກວດກາຢ່າງລະອຽດ, ເຈົ້າໜ້າທີ່ພົບເຫັນໜໍ່ແຮດຈຳນວນ 20 ອັນ, ນ້ຳໜັກລວມກໍຄື 35.7 ກິໂລກຣາມ ຫຼືວ່າ 78.7 ປອນ. ນອກຈາກໜໍ່ແຮດແລ້ວ, ເຈົ້າໜ້າທີ່ຍັງຄົ້ນພົບຊິ້ນສ່ວນຂອງສັດອື່ນໆອີກປະມານ 150 ກິໂລກຣາມ ແລະ ລາຍລະອຽດເພີ່ມເຕີມເນາະ. ແລະກະມາດຕະການຕໍ່ໄປກໍຄື ຜ່ານການພິສູດເບື້ອງຕົ້ນເນາະ, ງ່າແຮດ ຫຼືວ່າໜໍ່ແຮດທັງ 20 ອັນ ຖືກລະບຸວ່າເປັນແຮດຂາວຈາກທະວີບອາຟຣິກາໃຕ້. ຫຼັງຈາກນັ້ນ ເຈົ້າໜ້າທີ່ໄດ້ທຳການສືບສວນຢ່າງລະອຽດ ຫາແຫຼ່ງທີ່ມາຂອງໜໍ່ແຮດ ແລະກະຊິ້ນສ່ວນຂອງສັດປ່າອື່ນໆ. ແຮດຖືວ່າເປັນສັດທີ່ຖືກປົກປ້ອງພາຍໃຕ້ສົນທິສັນຍາປົກປ້ອງສັດ ຫຼືວ່າ CITES ແລະກະການຄ້າຂາຍງ່າ ຫຼືວ່າການຂາຍໜໍ່ຂອງແຮດ ມັນແມ່ນສິ່ງທີ່ຕ້ອງຫ້າມໃນລະດັບສາກົນ. ຜ່ານການຖະແຫຼງການຂອງທາງການສິງກະໂປໃຫ້ຮູ້ວ່າ ຈະນຳເອົາໜໍ່ແຮດ ຫຼືວ່າຊິ້ນສ່ວນຂອງສັດປ່າເຫຼົ່ານີ້ໄປທຳລາຍຕາມຄູ່ມືຂອງ CITES ແນະນຳມາ. ໜໍ່ແຮດຖືວ່າເປັນສັນຍະລັກຂອງຄວາມມັ່ງຄັ່ງລ່ຳລວຍຂອງຄົນບາງກຸ່ມ, ໂດຍສະເພາະກຸ່ມຄົນມີເງິນ ຫຼືວ່າມະຫາເສດຖີ ແລະກະເຊື່ອວ່າມີສັບພະຄຸນທາງຢານຳດ້ວຍ. ສຳລັບໃນບາງພື້ນທີ່ຂອງເອເຊຍ ເປັນຕົ້ນແມ່ນຫວຽດນາມ, ຈີນ, ຮົງກົງ, ໄຕ້ຫວັນ, ມັນຖືກນຳໃຊ້ໄປແກະສະຫຼັກເພື່ອເປັນເຄື່ອງປະດັບ ແລະກະເຄື່ອງໃຊ້ໃນຄົວເຮືອນເສີມບາລະມີນຳດ້ວຍ. ບາດນີ້ເຮົາມາສົມທຽບ ແລະກະສະຖິຕິທີ່ເກີດຂຶ້ນໃນອະດີດ ກໍຄືການຍຶດຄັ້ງໃຫຍ່ທີ່ສຸດຂອງສິງກະໂປ ແມ່ນເກີດຂຶ້ນໃນເດືອນຕຸລາປີ 2022 ທີ່ຜ່ານມາ, ໂດຍຍຶດໄດ້ 34.7 ກິໂລກຣາມ ຈາກຊາຍຊາວອາຟຣິກາໃຕ້ ທີ່ສະໜາມບິນຈາງກີ. ເຊິ່ງຜູ້ລັກລອບຂົນສົ່ງໄດ້ຖືກຕັດສິນຈຳຄຸກ 2 ປີໃນຄະດີດັ່ງກ່າວ. ອົງການ IUCN ຫຼືວ່າ Information Union for Conservation of Nature ທີ່ຢູ່ສະວິດເຊີແລນ ໄດ້ລາຍງານໃນປີ 2022 ວ່າ ການລ່າສັດ ແລະ ການຄ້າທີ່ຜິດກົດໝາຍຍັງເປັນໄພຂົ່ມຂູ່ຢ່າງຮ້າຍແຮງຕໍ່ກັບໂຕແຮດ. ມີແຮດຫຼາຍກວ່າ 2,700 ໂຕຖືກລ່າໃນອາຟຣິກາໃຕ້ລະຫວ່າງປີ 2018 ຫາປີ 2021 ໂດຍ 90 ເປີເຊັນແມ່ນເກີດຂຶ້ນໃນອາຟຣິກາໃຕ້, ສ່ວນໃຫຍ່ແມ່ນໃນອຸທະຍານແຫ່ງຊາດຄຣູເກີ. ອາຟຣິກາໃຕ້ເຊິ່ງເປັນບ່ອນຢູ່ຂອງແຮດເກືອບ 80 ເປີເຊັນຂອງໂລກ ຖືວ່າເປັນຈຸດສູນກາງຂອງການລ່າ ຍ້ອນຄວາມຕ້ອງການຈາກທະວີບເອເຊຍທີ່ນັບມື້ນັບເພີ່ມຂຶ້ນ, ໂດຍສະເພາະໃນກຸ່ມຄົນລ່ຳລວຍ. ບາດນີ້ມາເບິ່ງຊິ້ນສ່ວນຂອງສັດປ່າທີ່ຄົນມັກຈະນຳມາເປັນສິ່ງຂອງທີ່ວ່າໃຊ້ເສີມບາລະມີຫຼາຍທີ່ສຸດ. ໃນຫຼາຍໆວັດທະນະທຳ, ໂດຍສະເພາະໃນເອເຊຍ, ມີຄວາມເຊື່ອຖືກັນວ່າຊິ້ນສ່ວນຂອງສັດປ່າບາງຊະນິດຈະມີອຳນາດພິເສດ ຫຼື ສາມາດທີ່ຈະນຳມາເຊິ່ງຄວາມເປັນສິລິມົງຄົນ, ບາລະມີ ແລະ ກະຄວາມຮັ່ງມີ. ຊິ້ນສ່ວນເຫຼົ່ານີ້ມັກຈະເປັນສິນຄ້າທີ່ຜິດກົດໝາຍທີ່ມີລາຄາສູງ ເປັນຕົ້ນແມ່ນງາຊ້າງ. ງາຊ້າງນີ້ເປັນສັນຍະລັກຂອງຄວາມຍິ່ງໃຫຍ່, ສະຕິປັນຍາ ແລະ ກະສະຖານະສູງສົ່ງ, ມັກຖືກແກະສະຫຼັກເປັນເຄື່ອງປະດັບຂອງຕົກແຕ່ງສຳລັບເຮືອນຄົນລ່ຳລວຍ. ແລະ ຕໍ່ມາກໍຈະເປັນໜັງ ຫຼືວ່າເລັບເສືອໂຄ່ງ, ເປັນສັນຍະລັກຂອງຄວາມກ້າຫານ, ອຳນາດ ແລະ ພະລັງ. ເສືອແມ່ນຢູ່ໃນຈຸດສູງສຸດໃນຫ່ວງໂສ້ອາຫານຂອງສັດຕາມທຳມະຊາດ, ດັ່ງນັ້ນຈຶ່ງເຊື່ອກັນວ່າຈະນຳມາເຊິ່ງອຳນາດທາງການປົກຄອງ. ຕໍ່ມາກໍຈະເປັນໜໍ່ແຮດ, ເປັນສັນຍະລັກຂອງຄວາມຮັ່ງມີ ແລະ ກໍຄວາມເປັນສິລິມົງຄົນ. ນອກຈາກຄວາມເຊື່ອວ່າເປັນຢາແລ້ວ, ມັນຍັງຖືກແກະສະຫຼັກເປັນເຄື່ອງປະດັບລາຄາແພງ ເພື່ອສະແດງເຖິງຖານະ. ປະເທດທີ່ນິຍົມໃຊ້ຊິ້ນສ່ວນສັດປ່າເພື່ອເສີມບາລະມີຄວາມຮັ່ງມີຫຼາຍທີ່ສຸດ ກໍຄືມີຄວາມຕ້ອງການຊິ້ນສ່ວນສັດປ່າທີ່ຜິດກົດໝາຍ, ລວມທັງໜໍ່ແຮດ, ງາຊ້າງ ແລະ ກະຊິ້ນສ່ວນຂອງເສືອຕ່າງໆ ແມ່ນມາຈາກຫຼາຍປະເທດໃນທະວີບເອເຊຍ, ໂດຍສະເພາະແມ່ນປະເທດທີ່ມີພື້ນຖານເລື່ອງຂອງວັດທະນະທຳທີ່ເຊື່ອມໂຍງກັບຄຸນຄ່າທາງຢາພື້ນເມືອງ ແລະ ການສະແດງຖານະ. ປະເທດທີ່ຖືກກ່າວວ່າເນາະ ເປັນຕະຫຼາດບໍລິໂພກຫຼັກໃນລະດັບສາກົນລວມມີ ໜຶ່ງ ກໍຄືສາທາລະນະລັດປະຊາທິປະໄຕປະຊາຊົນຈີນ ຫຼືວ່າປະເທດຈີນ. ຈີນເປັນຕະຫຼາດການຄ້າຂາຍຊິ້ນສ່ວນຂອງສັດປ່າຫາຍາກທີ່ໃຫຍ່ທີ່ສຸດໃນໂລກ ແລະ ຍັງມີຄວາມເຊື່ອວ່າຊິ້ນສ່ວນສັດປ່າຫາຍາກຫຼາຍຊະນິດເປັນຢາພື້ນເມືອງທີ່ດີທີ່ສຸດ ເຊັ່ນ ກະດູກເສືອ. ສຳລັບງາຊ້າງ ແລະ ກະເຂົາແຮດ ຫຼືວ່າໜໍ່ແຮດ ແມ່ນຈະຖືກແກະສະຫຼັກ ແລະ ກະຖືກນຳໃຊ້ເປັນສິນຄ້າສະສົມລາຄາແພງ ເພື່ອທີ່ຈະສະແດງເຖິງຄວາມຮັ່ງມີ ແລະ ສະຖານະທາງສັງຄົມ. ຕໍ່ມາກໍຈະເປັນ ສສ ຫວຽດນາມ ທີ່ນິຍົມບໍລິໂພກເລື່ອງຂອງໜໍ່ແຮດ ຫຼືວ່ານຳໃຊ້ໜໍ່ແຮດຫຼາຍທີ່ສຸດ ເພາະວ່າມີຄວາມເຊື່ອກັນວ່າ ໜໍ່ຂອງແຮດສາມາດທີ່ຈະຮັກສາພະຍາດຮ້າຍແຮງ ເຊັ່ນ ພະຍາດມະເຮັງ ຫຼືວ່າໃຊ້ເພື່ອລ້າງສານພິດຫຼັງຈາກທີ່ວ່າດື່ມແອລກໍຮໍຈຳນວນຫຼາຍ ແລະ ກະໃຊ້ເປັນເຄື່ອງປະດັບລາຄາແພງໃນບ້ານເຮືອນຂອງຄົນຮັ່ງມີ. ສ່ວນປະເທດອື່ນໆໃນເອເຊຍ ເປັນຕົ້ນແມ່ນລາວ, ໄທ, ມຽນມາ, ກຳປູເຈຍ, ສ່ວນໃຫຍ່ປະເທດເຫຼົ່ານີ້ຈະເປັນພຽງທາງຜ່ານໄປຫາປະເທດທີສາມ ຫຼືວ່າເປັນຕະຫຼາດທີ່ມີຄວາມນິຍົມໜ້ອຍນັ້ນເອງເນາະ. ຍັງມີອີກຫຼາຍປະເທດທີ່ນິຍົມລ້ຽງສັດປ່າຫາຍາກ ຫຼືວ່າສັດອັນຕະລາຍເພື່ອເສີມບາລະມີ. ການລ້ຽງສັດປ່າທີ່ອັນຕະລາຍເຊັ່ນ ສິງໂຕ, ເສືອ ແລະ ສັດລ່າເນື້ອອື່ນໆ ແມ່ນເປັນປາກົດການທີ່ພົບເຫັນໃນກຸ່ມຄົນຮັ່ງມີໃນຫຼາຍປະເທດ. ເຫດຜົນທີ່ຄົນຮັ່ງມີນິຍົມລ້ຽງສັດອັນຕະລາຍ ກໍຄືການສະແດງຖານະ ແລະ ກະອຳນາດ. ມີຫຼາຍເຫດຜົນຫຼັກໆເນາະ, ການລ້ຽງສັດໃຫຍ່ຫາຍາກ ແລະ ກະອັນຕະລາຍທີ່ສຸດໃນໂລກ ແມ່ນສະແດງເຖິງຄວາມຮັ່ງມີທີ່ສຸດ, ຄວາມສາມາດໃນການຄວບຄຸມອັນຕະລາຍ ແລະ ກະສະແດງໃຫ້ເຫັນເຖິງອຳນາດທີ່ເໜືອກວ່າຄົນທົ່ວໄປ ຫຼື ເປັນຄວາມນິຍົມສ່ວນຕົວ ແລະ ກະຄວາມແປກໃໝ່. ບາງຄົນມີຄວາມສົນໃຈສ່ວນຕົວໃນສັດປ່າ ແລະ ກະຕ້ອງການລ້ຽງທີ່ແຕກຕ່າງຈາກຄົນທົ່ວໄປ. ການລ້ຽງສັດທີ່ແປກປະຫຼາດມັກຈະດຶງດູດຄວາມສົນໃຈຈາກສື່ ແລະ ສັງຄົມອອນລາຍໄດ້ດີ. ປະເທດທີ່ນິຍົມລ້ຽງສັດອັນຕະລາຍທີ່ສຸດໃນໂລກແມ່ນແຖບຕາເວັນອອກກາງ ເປັນຕົ້ນແມ່ນສະຫະລັດອາຣັບເອມິເຣດ ຫຼືວ່າ UAE ໂດຍສະເພາະແມ່ນດູໄບ ແມ່ນພົບຫຼາຍທີ່ສຸດໃນອະດີດ. ການລ້ຽງສັດປ່າເຊັ່ນ ສິງໂຕ, ເສືອ ແລະ ກະສັດລ່າເນື້ອອື່ນໆຂະໜາດໃຫຍ່ ເປັນທີ່ນິຍົມຫຼາຍໃນກຸ່ມຄົນຮັ່ງມີຂອງພາກພື້ນນີ້ ເຊິ່ງມັນສະແດງໃຫ້ເຫັນເຖິງຄວາມຮັ່ງມີ. ແຕ່ວ່າຫຼັງໆມີການປ່ຽນແປງໃນລະດັບໜຶ່ງ. ຢ່າງໃດກໍຕາມ, ປະເທດອາຣັບເອມິເຣດໄດ້ອອກກົດໝາຍຫ້າມເລື່ອງຂອງການຄອບຄອງສັດປ່າອັນຕະລາຍ ໃນຖານະເປັນສັດລ້ຽງສ່ວນຕົວຢ່າງເຂັ້ມງວດຕັ້ງແຕ່ປີ 2017 ເປັນຕົ້ນມາ, ເຊິ່ງເຮັດໃຫ້ປາກົດການນີ້ຫຼຸດລົງຫຼາຍສົມຄວນ. ສັດທີ່ຄົນອາຣັບນິຍົມລ້ຽງເພື່ອເສີມບາລະມີຫຼາຍທີ່ສຸດແມ່ນເສືອໂຄ່ງ, ເສືອຊີຕາ, ເສືອຈາກົວ, ສິງໂຕ ແລະ ໄຮຢີນາ ແລະ ອື່ນໆອີກຈຳນວນໜຶ່ງ. ທີ່ຈິງການລ້ຽງສັດອັນຕະລາຍສາມາດເຮັດໄດ້ທົ່ວໂລກ, ແຕ່ມັນຈະມີຂໍ້ບັງຄັບແຕກຕ່າງກັນໄປໃນແຕ່ລະປະເທດ, ລວມທັງເງື່ອນໄຂການລ້ຽງ ເປັນຕົ້ນແມ່ນ ມີງົບປະມານພຽງພໍທີ່ຈະລ້ຽງ ຫຼືວ່າປິ່ນປົວສັດປະເພດນີ້ຫຼືບໍ່, ມີສະຖານທີ່ລ້ຽງທີ່ເໝາະສົມ ຫຼືວ່າບໍ່ເປັນອັນຕະລາຍຕໍ່ຄົນອື່ນຫຼືບໍ່, ມີເອກະສານອະນຸຍາດຖືກຕ້ອງຫຼືບໍ່. ອັນນີ້ກໍເປັນເງື່ອນໄຂຫຼັກຂອງການທີ່ຈະລ້ຽງສັດປ່າດຸຮ້າຍ ຫຼືວ່າສັດປ່າທີ່ອັນຕະລາຍເນາະ. ສ່ວນຫຼາຍຈະເປັນທາງຝັ່ງຕາເວັນອອກກາງ, ພວກອາຣັບເອມິເຣດຕ່າງໆ, ໂດຍສະເພາະຄົນຮັ່ງມີໃນປະເທດ, ຂໍອະໄພ, ໃນເມືອງດູໄບຂອງປະເທດ UAE ເນາະ, ເຊິ່ງວ່ານິຍົມລ້ຽງກັນຫຼາຍ, ເຊິ່ງເຮົາກໍຈະເຫັນຕາມໂຊຊຽວຕ່າງໆ ໃນເລື່ອງຂອງການອວດສັດລ້ຽງທີ່ເປັນສັດດຸຮ້າຍທີ່ເອົາມາເປັນສັດລ້ຽງໄດ້, ເຊິ່ງມັນສະແດງເຖິງບາລະມີ ແລະ ກໍຄວາມລ່ຳລວຍນັ້ນເອງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.